ສະບາຍດີ ມື້ນີ້ເຮົາກໍໄດ້ໃຫ້ລົດໄຖມາໄຖຕີຄູມັນທຸກຄົນ. ລົດຟອດກໍສອງຄັນ ລົດຟອດກໍໄດ້ ຕີຄູມັນຕັ້ງແຕ່ເວັນຈົນຄ່ຳທຸກຄົນເອີຍ. ເຂົາຕີໃຫ້ກໍໄດ້ ຕີຄູມັນ ລົດຟອດກໍສອງຄັນພຸ້ນ. ເສັດເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ຫາກັນແລ້ວ ແລ້ວກໍອອກມາຈອດພັກກິນເຂົ້າກິນນ້ຳກິນໃນກ່ອນ. ຫຼັງຈາກຄືນນີ້ເຂົາໄຖແລ້ວກະ ຕອນເຊົ້າເຮົາກໍມາເລາະເບິ່ງຄູມັນກໍຈະໄດ້ປະມານນີ້. ພຸ້ນລະທຸກຄົນ ຫວ່າງເຮົາໃຫ້ເຂົາຕີກໍຈະຈຸປ່າຢາງຂຽວໆ ພຸ້ນລະ. ເຮັກຕາປາຍທຸກຄົນເອີຍ ຕີແຕ່ເວັນຈົນຄ່ຳ ເດິກເຕີບຄືນນີ້ ທີ່ເຂົາແລ້ວນະ.